ອງບອງກັບນ້ອງອຳພອນ ພາກັນໄປໃສເດ? ຊິງເປັນຊິງເລີຍພີ່ນ້ອງເອີຍ. ນ້ອງບອງກັບນ້ອງອຳພອນ ເພິ່ນຈັກເພິ່ນຊິໄປໃສ ອັນນັ້ນກໍບໍ່ຮູ້ເນາະພີ່ນ້ອງເນາະ ບໍ່ໄດ້ຖາມຊ້ຳ ໄປເລັວເລີຍບາດນີ້. ຕອນນີ້ທາງບ່າວໂກກໍຢູ່ທີ່ບ້ານບ່າວອະນຸງເນາະພີ່ນ້ອງເນາະ ຫຼືວ່າໝ່ອງທີ່ວ່າຊິເຮັດໃຫ້ເຮືອນໃຫ້ບ່າວອະນຸງນັ້ນແຫຼະພີ່ນ້ອງເອີຍເນາະ. ມາຢູ່ທີ່ບ້ານຫ້ວຍດຳໃໝ່ເນາະພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງ ພີ່ນ້ອງ. ນີ້ເສັ້ນທາງໄປບ້ານນ້ອງບອງ ແລ້ວກໍລ້ຽວເບື້ອງນີ້ແມ່ນໄປບ້ານບ່າວຕູນຢູ່ນີ້ພີ່ນ້ອງເອີຍເນາະ. ແລ້ວກໍຢູ່ນີ້ຫັ້ນເປັນບ້ານ ຫຼືວ່າເປັນເຮືອນ ໝ່ອງທີ່ຈະສ້າງບ້ານໃຫ້ບ່າວອະນຸງນຳພີ່ນ້ອງເນາະ. ມາແຕ່ທ່າແຕງນີ້ແຫຼະ ເສັ້ນທາງມາແຕ່ທ່າແຕງພີ່ນ້ອງເອີຍເນາະ. ນີ້ ໄປບ້ານບ່າວຕູນ ໄປລ້ຽວນີ້ພີ່ນ້ອງ. ນີ້ໝ່ອງປ້ຳຍາມນີ້ເນາະພີ່ນ້ອງເນາະ. ນີ້ໝ່ອງປ້ຳຍາມນີ້ ນີ້ ຕົງໄປກໍແມ່ນໄປບ້ານບ່າວເຈັບ ຫຼືວ່າບ້ານນ້ອງບອງເນາະພີ່ນ້ອງເນາະ. ມື້ນີ້ກໍຖືວ່າທ້ອງຟ້າກໍແຈ່ມໃສພີ່ນ້ອງເອີຍເນາະ. ປາດໂທ້ ມີກາເຟອີກເດ້ ຢູ່ທີ່ດິນບ່າວອະນຸງພີ່ນ້ອງເອີຍເນາະ. ມື້ນີ້ກໍມາກ່ອນພີ່ນ້ອງ ທາງບ່າວຕຽງເພິ່ນຍັງບໍ່ທັນໄດ້ມານຳພີ່ນ້ອງເນາະ ກັບບ່າວເມກ ແຕ່ວ່າບ່າວໂກມາກ່ອນພີ່ນ້ອງເອີຍ. ມາຖ່າຍໝ່ອງທີ່ຊິເຮັດເຮືອນ ຫຼືວ່າໝ່ອງທີ່ຊິເຮັດຫາເຮືອນຊານຂອງບ່າວອະນຸງນຳພີ່ນ້ອງເນາະ. ອ້າຍໃຫຍ່ໃນທີມງານລາວໃຕ້ພີ່ນ້ອງເອີຍເນາະ. ເປີດພາບມາພີ່ນ້ອງເອີຍເນາະ. ບັດນີ້ກໍຢູ່ທີ່ບ້ານບ່າວອະນຸງເດີ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາມື້ນີ້ກໍມາຖ່າຍໝ່ອງທີ່ວ່າສ້າງບ້ານບ່າວອະນຸງເນາະພີ່ນ້ອງເນາະ. ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງອັບເດດຊ່ວຍກັນເນາະພີ່ນ້ອງເນາະ. ມີສິ່ງໃດທີ່ຊ່ວຍໄດ້ກໍຊ່ວຍພີ່ນ້ອງເອີຍເນາະ. ມາຖ່າຍມາທຳໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ເພາະວ່າບ້ານບ່າວອະນຸງກັບບ້ານບ່າວຕູນ ໜ້າຈະແມ່ນບ້ານດຽວກັນພີ່ນ້ອງເອີຍເນາະ. ແຕ່ວ່າບ້ານນ້ອງບອງຕ່າງພີ່ນ້ອງເອີຍເນາະ. ບັດນີ້ບ້ານບ່າວອະນຸງ ແລ້ວກະບ້ານບ່າວເຈັບ ບ້ານບ່າວຕູນ ບ້ານດຽວກັນເດີພໍ່ແມ່ພີ່ນ້ອງເນາະ. ບ້ານຫ້ວຍດຳເນາະພີ່ນ້ອງເນາະ. ເພາະວ່າຕອນນີ້ກໍສ້າງບ້ານເນາະພີ່ນ້ອງເນາະ ບ້ານໃຫ້ບ່າວອະນຸງພີ່ນ້ອງເນາະ. ຂຶ້ນກັບບ້ານຫ້ວຍດຳໃໝ່ພີ່ນ້ອງເອີຍເນາະ. ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍເນາະ. ດຽວເຮົາກໍໄປທັກຖາມ ແລະໄປທັກທາຍເພິ່ນເນາະພີ່ນ້ອງເນາະ ວ່າດິນນີ້ເພິ່ນໄດ້ຈັ່ງໃດ ຫຼືວ່າເພິ່ນຊື້ບໍ່ ຫຼືວ່າດິນມູນມັງຂອງພໍ່ແມ່ເນາະພີ່ນ້ອງເນາະ. ອັນນັ້ນກໍຍັງບໍ່ທັນຮູ້ ດຽວເຮົາໄປຖາມນຳກັນເລີຍພີ່ນ້ອງເອີຍ ວ່າດິນນີ້ຖືກຈັກເມັດ ຖືກຈັກຕາຕະລາງ ງ່າຍໆ ຫຼືວ່າຖືກຈັກເມັດນັ້ນແຫຼະພີ່ນ້ອງເອີຍ ຈັກເຮັກຕາເນາະພີ່ນ້ອງເນາະ ຫຼືວ່າຈັກໄລ່ເນາະພີ່ນ້ອງເນາະ. ທາງຝັ່ງໄທເອີ້ນໄລ່ບໍ່ ທາງຝັ່ງລາວເອີ້ນຈັກເມັດເນາະພີ່ນ້ອງເນາະ ຫຼືວ່າຈັກເຮັກຕາພີ່ນ້ອງເອີຍ ຮອດບໍ່ເຮັກຕານີ້ພີ່ນ້ອງເອີຍເນາະ. ດຽວເຮົາເຂົ້າໄປທັກທາຍທັກຖາມນຳກັນເລີຍພີ່ນ້ອງເອີຍ ເພາະວ່າເພິ່ນມາຕັ້ງແຕ່ເຊົ້າພຸ້ນເດ້ພີ່ນ້ອງເອີຍ ບ່າວອະນຸງລາວມາ ແລ້ວກໍບ່າວໂກເຂົ້າມາເນາະພີ່ນ້ອງເນາະ. ຈັກມື້ແລ້ວທີ່ເພິ່ນເຮັດນີ້ພີ່ນ້ອງເອີຍ. ພີ້ ມີກາເຟຂ້າງໃນເດ້ນີ້ ນີ້ ເປັນກາເຟກາງພີ່ນ້ອງ. ໂອ້ ດົກເລີຍນີ້ ແຕ່ວ່າຍັງບໍ່ທັນໄດ້ສຸກດອກພີ່ນ້ອງເອີຍເນາະ. ເປັນກາເຟກາງນີ້ ກາງເຕ້ຍ ກາງສູງນີ້ແຫຼະ ກໍສູງເຕີບເລີຍຊ່ຳນີ້ພີ່ນ້ອງເອີຍເນາະ. ກາເຟ ເພິ່ນກໍຕັດແດ່ກາເຟພີ່ນ້ອງເອີຍເນາະ. ໄປ ດຽວເຮົາໄປທັກຖາມທັກທາຍນຳກັນເລີຍພີ່ນ້ອງ ໄປ. ເຫັນບໍ່ ໂອ້ ເພິ່ນກໍມີເຮືອນ ແລ້ວກໍມີ ບໍ່ແມ່ນເຮືອນດອກພີ່ນ້ອງ ມີກາເຟແຄມທາງເລີຍພີ່ນ້ອງເອີຍເນາະ. ນີ້ ປາໂທ້ ເປັນກາເຟກາງນີ້ແຫຼະນີ້ ກໍຫຼາຍເຕີບເດ້. ພີ້ ປາໂທ້ ມາບາດນີ້ ແຕ່ວ່າທາງຊ່າງເພິ່ນກະເລີ່ມເຮັດເລີ່ມຫຍັງແລ້ວພີ່ນ້ອງ. ນີ້ເຫັນບໍ່ ໂອ້ໂທ້ ນີ້ເພິ່ນເທໄວ້ ເທຫຍັງກ່ອນນີ້. ພີ້ ມີແຮ່ກັບຊາຍມາແລ້ວພີ່ນ້ອງ. ນີ້ ທາງເຂົ້ານີ້ ນີ້ ອໍ ໂທ້ ຄືໜ້າຈະແມ່ນຮອດນີ້ພີ່ນ້ອງເນາະ ຜູ້ ບໍ່ຮູ້ວ່າຈັກແມັດຖືກຈັກແມັດ ເພິ່ນເທ ຮຶບ ນີ້ ທີ່ ໝ່ອງທີ່ວ່າຈະເຮັດບ້ານໃຫ້ບ່າວອານົງເນາະ ພີ່ນ້ອງເນາະ. ຕອນນີ້ຊ່າງເພິ່ນກຳລັງຂຸດ ຊິເຮັດເສົາ ຊິປົງເສົາ ພີ່ນ້ອງເອີຍ. ປາດໂທ້ ພີ່ ເຫັນບໍ່? ຂຸດສອງບໍ່ພຸ້ນເດ້. ໂອ້ ບໍ່ຮູ້ວ່າຈັກເສົາ ຈັກເສົາ ພີ່ນ້ອງ ດຽວເຮົາໄປຖາມນຳກັນເລີຍ. ເພິ່ນກໍມີກາເຟປູກໄວ້ ພີ່ນ້ອງເອີຍເນາະ. ໂອ້ໂທ້ ພີ່ ມີແຕ່ຫີນເຕັມອະເຍາະ. ເມືອບໍ່? ຮະ? ເອົາເມືອບ້ານ ມີບໍ່ຫີນ? ບໍ່ ບໍ່ເຫຼືອ ມີຄືກັນຫີນຢູ່ຫັ້ນ. ເຮືອນເບົາໂກ້ຍັງມີແຕ່ຫີນ. ເປັນຫີນໃຫຍ່ ແຕ່ວ່າບໍ່ໃຫຍ່ເທົ່ານີ້ດອກ ບໍ່ທໍ່ນີ້ ໜ້ອຍດຽວຫີນ. ໜ້ອຍດຽວບໍ່? ເອີ. ອັນນີ້ບ້ານຫີນຢູ່ເນາະ ບ້ານຫີນ. ບ້ານຫີນ. ບ່ອນອື່ນກໍບໍ່ນະ ມາບ່ອນຈຸດຕັ້ງເຮືອນ ມີແຕ່ບ່ອນນີ້ເຫຼືອ? ມີແຕ່ບ່ອນນີ້ເລີຍບໍ່? ໂດຍ. ເອີ ຄືບໍ່ຕັ້ງເຂົ້າໃນອີກ? ສະບາຍດີເດີ. ຄືບໍ່ຕັ້ງເຂົ້າໃນອີກ? ຮະ? ຄືບໍ່ຕັ້ງເຂົ້າໃນໄປຊັ້ນ? ເຂົ້າໃນ ອັນນີ້ເຮັດຫຼັງບ້ານເດ້ເນາະ. ເອີ ຫຼັງບ້ານນີ້ ບ້ານນີ້ເປັນໄກໄດ້. ເອີ ເຮັດຫ້ອງນ້ຳນີ້ ສະບາຍ. ຄັບ ນີ້ນະ ທາງໜ້າກໍເຮົາບໍ່ຮູ້ອະນາຄົດ. ເອີ ຕິດໄມ້. ອະນາຄົດເຮົາຢາກ ບາງທີເຮົາຢາກເຮັດຮ້ານເດ້ ເຮົາຮູ້ເດ້ ເນາະ ນ້ອງເອີຍ. ຄວາມຝັນມັນກະ ບັດນີ້ດິນນີ້ ຕອນນີ້ນີ້ ຂອງພໍ່ແມ່ບໍ່ ຫຼືວ່າຂອງ ຂອງໃຜ? ພໍ່ເຖົ້າແມ່ເຖົ້າ. ຂອງພໍ່ເຖົ້າແມ່ເຖົ້າ. ຂອງເພິ່ນ ແຕ່ວ່າເຮົາກະຂໍປັນນຳເພິ່ນຊື້. ແຕ່ບໍ່ທັນໃຫ້ເງິນດອກ. ຕົວນີ້ນະບໍ່? ຍັງ. ແບບຂໍນຳເພິ່ນ. ໂດຍ. ເອີ ບັດນີ້ຈັກແມັດນີ້? 20 ຄູນ 40. 20 ຄູນ 40. ໂດຍ. ຕອນນີ້ 40 ບໍ່? ຕອນນີ້ໄປ 40 ແມັດ. 40 ແມັດ. ໂດຍ. ຕອນນີ້ມານີ້ ກວ້າງ 20. ເອີ ຍາວ 40. ເອີ ແຕ່ມີໃບຕາດິນຮຽບຮ້ອຍເນາະນີ້ເນາະ ມີບໍ່? ໂດຍ. ມີແລ້ວເນາະ ຂອບເຫຼືອງ. ເອີ ຂອບທອງ. ຂອບທອງນັ້ນນີ້ ຕິດກັບນີ້. ມີແຕ່ຫີນເລີຍ ອັນຕະລາຍສຸດໆ. ເບິ່ງຕິນີ້ ມີແຕ່ຫີນໃຫຍ່ ແຕ່ວ່າໃຫຍ່ເຮັດເນາະ ນີ້. ເທຄານພີ້ເດ້ເນາະ ຊ່າງ. ແມ່ນລະ. ໂອ້ ສູງເຕີບ. ແຕ່ວ່ານີ້ຂ້ອຍຍັງຊິຖົມເດ້ນີ້ ເອົາດິນຖົມນີ້. ນີ້ ເຂົານີ້ຖົມແມ່ນເນາະ ໃນນີ້ເນາະ. ຊິບໍ່ຕ່ຳບໍ່? ນີ້ນະ ຂ້ອຍຊິເອົາດິນຖົມນີ້ເດ້ນີ້. ໂດຍ. ໂອ້ຍ ຈະບໍ່ຖົມດອກ. ໂອ້ ຈະຖົມກໍຊິຖົມໄປນີ້ ຖົມທາງໜ້າພຸ້ນນະ ມັນສະເໝີວ່າພຽງບໍ່? ໄດ້ລະດັບ ຈະທຸຍອອກ. ທຸຍໄດ້ບໍ່? ໄດ້ເນາະ ລົດ ລົດຖອດຢູ່ວ່າຊັ້ນ. ມັນບໍ່ຫານ ມັນບໍ່ເອົາ ແມ່ນບໍ່? ຮະ? ບໍ່ເອົາເງິນ ໝໍນັ້ນເວົ້າ ໄປຖາມມັນມາທຸຍໃຫ້ໄດ້ບໍ່? ບໍ່ເອົາເງິນ. ເປັນຫຍັງ? ມັນບໍ່ຫານທຸຍມັນ ແພງລົດ. ແຈ້ງໆໂລດນະ. ປິວ ເອີ ປິວ ລົດໂຕນີ້ມັນເມືອແລ້ວພຸ້ນ ມັນເມືອພຸ້ນ. ມັນບອກວ່າຊິໃຫ້ມັນມາທຸຍ. ບ້ານໃດ? ຄົນທ່າແຕງ. ມັນແພງລົດ. ໂອ້ ມັນບໍ່ແພງ ມັນຊິ ເອີ ສ່ຳນີ້ມັນຊິໄປຢ້ານ. ເອີ ເນາະ. ສ່ຳນີ້ ວ່າຊິໃຫ້ມັນທຸຍໂຕນີ້ໄປຢູ່ໃຫ້ພຸ້ນ. ເອີ ຄືແບບຢູ່ຫັ້ນຫັ້ນບໍ່ເນາະ? ໂດຍ. ຢູ່ບ່ອນນັ້ນເດ້ ເຫັນເຂົາ ຈົກໄດ້ໂຕນັ້ນ. ແມ່ນບໍ່? ເອີ ມັນເປັນລົດຖອດເດ້. ມັນຈົກໆ ມັນໄປຖິ້ມໃສ່ຫີນ ເຫັນມັນລຽນ ມັນລຽນເອົາລົດຈົກໄດ້ຫີນລຽນ. ອັນນີ້ກໍບໍ່ຍາກດອກນີ້ ຖິ້ມໃສ່ນີ້ແຫຼະ. ເຂົາລົງນີ້ບໍ່? ໄດ້ນີ້ ເອີ ຖິ້ມໃສ່ນີ້ ຈົມຊັ້ນນະ. ເອີ ມື້ຮືແລ້ວຜູ້ເພິ່ນເອົາອອກ ຫາກຳລັງເມົາອອກ ມັນຍັງເສຍລົດຍົກເຂົາເດ້. ລົດຍົກມານີ້ຮອດນີ້ເອົາ. ເອີ ບໍ່ ລົດຍົກແລ່ນມາທາງໃດ. ເອີ ກາເຟນີ້ຕັດແລ້ວເນາະ. ເກືອບໄປຕັດນະ. ເອີ ເອີ ລົດຍົກບ່ອນນີ້ ແລ້ວກໍລົດຍົກໄປພຸ້ນອີກ ຕອນນັ້ນກໍຕັດໜ້ອຍໜຶ່ງ. ຕັດປາຍມັນເນາະ. ແມ່ນ ແມ່ນ ພວກອັນນັ້ນບໍ່? ກົບບັກເຫຍົາ. ອໍ ໄດ້ບໍ່ເງາະໂຕນັ້ນກໍວ່າ. ວັນນີ້ເອົາຫີນ ຍ້າຍຫີນນີ້ແຫຼະເນາະ ຍັດເຂົ້າໃນນີ້ແຫຼະເນາະ. ໃສ່ ຫີນພວກນີ້ນີ້. ເອີ ແມ່ນແຫຼະ. ເອີ ເອົາຫີນຕົວນີ້ ລົດຊິເຂົ້າ ລົດເສົາ ເອົາເຂົ້າທາງນັ້ນບໍ່? ໃສ່ ນີ້ແຫຼະ ເສົາຫັ້ນແຫຼະ. ນີ້ ມ້າງໄດ້ຕອນນັ້ນ ຕົວນັ້ນບໍ່? ມ້າງໂກກາເຟຂາດ. ໂອ້ ເສຍດາຍເດ້ຕອນນັ້ນ ເນາະ. ແຕ່ວ່າມັນ ນີ້ນະ ໜຸ່ງເຂົ້າຕົວນີ້ນະ ພຽງກໍບໍ່ຢາກຂາດ ວິດເນາະ ມ້າງຕົວນັ້ນເນາະ ບໍ່ແຈ້ເນາະ. ເອີ ວິດຢູ່ບໍ່? ວິດຢູ່ ລົດໃຫຍ່ ອັນນີ້ນີ້ເກັບວິດຢູ່. ມີແຕ່ຕົວນີ້ແຫຼະ ອອກໄປທາງນອກ ເຂົາອອກນຳ ເພາະວ່າຟ້າຍັງຊິສົ່ງອອກມາຢູ່. ເອີ ລະຫວ່າງໃດກໍຍັງບໍ່ທັນຮູ້. ພຽງນີ້ບົນພີ້ ພີ້ເດ້ ແມ່ນ ສອງຫ້ອງທີ່ສົ່ງ ສອງຫ້ອງ ຫ້ອງນັ້ນຫ້ອງນີ້. ເອີ ຕາມແບບຂອງເຂົາຫັ້ນນະ. ແຕ່ວ່າເຮົາກໍ່ພີ້ເລີຍແມ່ນບໍ່? ກໍ່ຕິດເລີຍຕິ? ກໍ່ເລີຍ ບໍ່ໄດ້ເຮັດເດ້ອັນນີ້ເດ້ ບໍ່ງາມ. ແຕ່ວ່າເປັນ ຂ້ອຍເຮືອນຂ້ອຍຍັງບໍ່ມັກ. ເປັນເຮືອນໂມເດີນບໍ່? ແບບດຽວກັນບໍ່? ບໍ່. ແບບໃດອີກບັດນີ້? ຫ້ອງກົບ ກົບ ກົບ. ໂອ້ໂຫ ຫຼັງກົບ. ເອີ ຕົວນີ້ກົບມາຈັ່ງຊີ້ ຕົວນັ້ນກົບລົງໄປເລີຍ ຕົວນັ້ນກົບໄປຈັ່ງຊັ້ນ ກົບໄປທາງໜ້າ. ເອີ ມັນມີກົບ ມັນມີກົບ ເອີ້ນວ່າຕົວນີ້ມັນມີກົບແບບ ຄືບ່ອນນີ້ມຸກ ຕົວນີ້ກໍມີກົບອີກອັນນີ້. ຈັກວ່າ ນີ້ມຸກ ກໍກົບມຸກເນາະ ແມ່ນບໍ່ຊ່າງ? ແມ່ນ. ຕົວນີ້ໄດ້ກົບມຸກ ຈັກວ່າ ເອີ ມຸກຕົວສອງ ສອງ ແມ່ນຕົວນີ້ ເດ້ ຕົວນີ້ຈັກເສົານີ້? ເອີ ໃສ ໝົດນີ້ແຫຼະ 18 18 ເສົາ 18 ເສົາ. ເອີ ພຽງນີ້ເນາະ. ຊ່າງເຈີບັນຫາໜັກບັດນີ້ ຂອງແທ້. ເອີ ຄຸມໄດ້ຫີນບັດນີ້ ກຳລັງຂຸດ. ປາໂທ້ ມີຫຼາຍ ສອງຫ່ວງ. ຄັນວ່າເປັນຄ່ຳຈະມີນີ້ ຂ້ອຍຢ້ານພີ່ນ້ອງຢູ່ທາງໃດເຂົາກໍແລ່ນມາໄດ້. ອ້າຍ ມາເບິດແລ້ວ. ເອີ ໂອ້ຍ ຢູ່ໃສເດ້ ເພິ່ນຂໍຄຳສະມາໃຫຍ່ຈົນຊິເກິ່ງບໍ່ໄດ້. ໂອ້ຍ ເອົາສ່ຳກ້ອນຕົວນີ້ກໍພໍແລ້ວແນວນີ້. ໂອ້ຍ ຂ້ອຍຢ້ານຢາກເອົາຕົວພຸ້ນ. ສົມມຸດວ່ານະ ໄປໄດ້ແອນ ຈັກໂມງເລີຍນີ້? 12 ໂມງ ບໍ່ໄດ້ 12 ໂມງນະບໍ່? ກິນເຂົ້າກ່ອນ ກິນເຂົ້າກ່ອນເນາະ ພັກກ່ອນ ພັກກ່ອນ ກິນເຂົ້າກ່ອນ ພັກທ່ຽງ. ອັນຕົວບ່ອນນັ້ນກະເທອີ່ຫຍັງຫັ້ນ? ໃສ? ຮ້ານເດີ່ນສົມປູນ. ສົມປູນ. ໂອ້ ມີຮ້ານ ເອີ ສົມປອກສົມປູນ ສົມປອກສົມປູນນະເນາະ. ມາແປງໃໝ່ ຂ້າງຫຼັງ ຂ້າງຫຼັງບໍ່ໄດ້ເຮັດ ຫຼັງບ້ານ ລ້ຽງເປັດລ້ຽງໄກ່ສະບາຍຢູ່ນີ້. ບັດນີ້ບ່າວອານົງຊິຢູ່ກັບບ້ານບ່າວຕູນແລ້ວບັດນີ້ ບ້ານດຽວກັນແລ້ວບັດນີ້ ຂຶ້ນກັບບ້ານຫ້ວຍດຳ. ເອີ ຫ້ວຍດຳແລ້ວທ່ານ ຄົນຍ້າຍຫຼາຍບ້ານນະຂ້ອຍ. ແຕ່ກີ້ກໍຢູ່ບ້ານພຸ້ນແຫຼະ ທີ່ບ້ານໃກ້ໆ ບ້ານໃກ້ໆ ບ້ານກັນດອນ ບ້ານຕະກຳ. ບໍ່ ແຕ່ກີ້ເອີ້ນບ້ານຫຍັງ ບ້ານຕອກລັອກ ຕອກລັອກ. ເອີ ໂອ້ຍ ປ່າຫຼາຍເດ້ແຕ່ກ່ອນ. ເອີ ບ້ານຕອກລັອກ ປ່າຫຼາຍ. ເອີ ມາ ຢູ່ຮົ່ມພີ້ ຮ້ອນ. ໂອ້ ກາເຟນີ້ ກາເຟນີ້ປູກຈັກປີແລ້ວ? ນີ້ບໍ່? ເອີ ກາເຟ ກາເຟຕົວນີ້ ຈັກເດ ພວກນີ້ໄດ້ປູກ. ຮະ? ນີ້ ຂອງເຂົາບໍ່? ດິນເຂົາ ດິນເຂົາ. ເອີ ເພາະວ່າມັນຈັດສັນເດ້. ເຫັນບໍ່? ບ້ານຈັດສັນນີ້ ເອີ ດິນຈັດສັນ ເຂົາແບ່ງໃຫ້ ຜູ້ໃດມີດິນຢູ່ນີ້ ເຂົາແບ່ງໃຫ້ຄົນລະ ເອີ້ນວ່າ 20 ຄູນ 40 ຢູ່ນີ້ບໍ່? ເອີ ແຕ່ກີ້ຫັ້ນນະ ຢູ່ບ່ອນນັ້ນ ຈັກດິນຂອງນ້າສາວໄພວັນ ຫຼືບໍ່ ຢູ່ບ່ອນນັ້ນ ແຕ່ກີ້ລາວຢູ່ຫັ້ນໃດ ແຕ່ກີ້ ກະຫັ້ນແຫຼະ ກະແມ່ນ. ບັດນີ້ຫັ້ນ ຈັກເຂົາຍ້າຍ ບໍ່ ບໍ່ຮູ້ ຈັກເຂົາຂາຍບໍ່ ຫຼືວ່າແນວໃດ ອັນນັ້ນກໍຍັງບໍ່ທັນຮູ້. ເອີ ຫັ້ນນະ ໝ່ອງນັ້ນໃກ້ໆນີ້ ວິດຂອງຜູ້ເຈົ້ານີ້ ວິດໂຕນີ້ນີ້ໄປພຸ້ນ ເອີ ຫັ້ນຂອງໝໍສັງ ເອີ ໝໍຫຍັງຊື່ ເອີ ຄືຈັ່ງວ່າແຕ່ກີ້ຢູ່ນີ້ນີ້ ຢູ່ບ່ອນຫັ້ນດິນ ແຕ່ກີ້ ເອີ ພະຍານເຂົາເອົາແລ້ວ ພໍແຮງ ພໍແຮງວ່າຕິໃຊ້ລົດ ລົດອັນນັ້ນມາປັບຕິ ດິນ ຂ້ອຍໄດ້ຍິນແຕ່ເຫິງດິນພໍ່ປະກອດ ເອີ ແຕ່ຜູ້ໃດແຕ່ບໍ່ທັນຈະເລີນ ເອີ ແຕ່ບໍ່ທັນຈະເລີນ ແຕ່ກີ້ລາວເຮັດໄຮ່ບໍ່ຢູ່ນີ້ ຈັກເຮັດໄຮ່ເຮັດສວນນີ້ແຫຼະ ໝ່ອງນັ້ນຫັ້ນ ຂາຍ ລາວຂາຍຕົວຢູ່ໃນ ເໝືອນວ່າລາວຂາຍ ເຈົ້າບໍ່ຮູ້ນະ ຄົນກິນເຫຼົ້ານີ້ ເພາະວ່າດິນຕຳອິດນີ້ ເຂົາຈອງຕຳອິດຕຳອໍ ເຂົາໃຫ້ດິນບໍ່ຄ່ອຍຢູ່ພຸ້ນ ດິນພໍ່ເຖົ້າແມ່ເຖົ້ານີ້ ຢູ່ທາງເຂົ້າພີ້ພາສາບ້ານ ບ້ານບ່າວຕູນ ບ່ອນຫັ້ນ ມັນເປື້ອນໆດອກຢູ່ຫັ້ນ ກໍເລີຍວ່ານີ້ ພວກນັ້ນເອົາ ເຂົາເລີຍວ່າມາຈັດສັນໃຫ້ໃໝ່ ບໍ່ຄ່ອຍ ມາຢູ່ບ່ອນນີ້ບາດນີ້ ເອີ ອັນນີ້ກາເຟນີ້ເດ້ ເຟພວກນີ້ ພວກນັ້ນບໍ່? ເອີ ເພາະວ່າເພິ່ນດິນເພິ່ນນີ້ພຸ້ນ ຮອດພຸ້ນເດ້. ແຕ່ວ່າເຂົາຈັດສັນໃຫ້ເພິ່ນ 40 ຄູນ 40 ເດ້ເພິ່ນ ດິນຕົວນີ້ ແຕ່ວ່ານີ້ເຂົາໃຫ້ແຕ່ 20 ຄູນ 40 ໄດ້ບໍ່? ກໍເລີຍວ່າ ກໍເລີຍ ມັນແລ້ວບຸນເດ້ ຄືມັນແລ້ວແຕ່ບຸນເຮົາເດ້ເນາະ. ຂ້ອຍກໍມາ ຂ້ອຍບໍ່ໄດ້ຢູ່ເພິ່ນນະ ຜູ້ໃດບໍ່ເສຍເງິນ ຂ້ອຍບໍ່ມີເງິນ. ແຕ່ບໍ່ຮູ້ວ່າ ຢູ່ນີ້ ອັນນັ້ນນະ ທ້າວໄພວັນຂາຍບໍ່ດິນຕົວນັ້ນ? ບໍ່ເຫັນເພິ່ນເຮັດ ເພິ່ນອັນນີ້ນີ້. ເຈົ້າຊິຊື້ບໍ່? ບໍ່ແຫຼະ ຊື້ມາຢູ່ນຳກັນຕິ. ຢູ່ນຳກັນສະບາຍເດ້ ມີເງິນຊື້ຢູ່ນີ້. ເປົາຊິຊື້ 20 ລ້ານ ເພິ່ນບໍ່ຂາຍ. ເປົາຊິຊື້ ເພິ່ນໄດ້ເທົ່ານັ້ນ. ຕົວນີ້ກໍດິນເຂົານີ້ ດິນພໍ່ບ້ານນີ້. ຕົວໃດ? ນີ້ ພໍ່ບ້ານບົວທາ. ບົວທາ ຜູ້ຊາຍຫັ້ນ. ໂອ້ ກໍດິນເພິ່ນໝົດແລ້ວນີ້. ແມ່ນບໍ່? ແຕ່ວ່າເຂົາແບ່ງເດ້ຄົນລະ ຄັກແຫຼະ ແຕ່ຢູ່ລຸ່ມ ໂຕປ້າໂນລາວວ່າຊິຂາຍຫັ້ນ ລາວວ່າຢູ່ລຸ່ມຫັ້ນ ແຕ່ວ່າຢູ່ຫັ້ນຫັ້ນ ສາວໄພວັນຄືກັນ ປູກກາເຟຢູ່ຫັ້ນ. ອໍ ກາເຟ ແຕ່ກາເຟຫຍັງເພິ່ນປູກ ນາງນະປູກຢູ່ຫັ້ນ ຢູ່ສວນນັ້ນນະ. ມັນລົດຫຍັງເດຕົວນີ້? ບໍ່ວ່າລົດຊິມາຖົມດິນໃຫ້ບໍ່ຕູນຕິ? ວ່າຕິ ຄືມານ້ອຍແທ້ ບໍ່ເຫັນດິນຊ້ຳ. ຮະ? ເອື້ອຍກໍເອົາ ເອື້ອຍກໍເອົາເປດິນບໍ່? ຈັກລົດແຫຼະຂອງບໍ່ຕູນ. ເຫັນຂອງນະ ຫັ້ນບໍ່? ບໍ່ຕູນ 11 ລົດ. 11 ໂດຍ. ໄດ້ແລ້ວຕິ? ລ້າງມືກິນເຂົ້າ. ເອົາໂລດ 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 ເອົາໂລດ. ໄດ້ຫຍັງກິນ? ຈັກປີ້ງຫູໝູ. ໂອ້ ໂອ້ ຕົ້ນອັນນີ້ ສັ່ງມາ ອັນນີ້ ຕົ້ນນີ້ເນາະ. ລົດມົວໄປແລ້ວ ວ່າຊິໄປຊື້ກິນ. ມີຢູ່ບໍ່? ມີຢູ່ບໍ່ຂອງກິນຫັ້ນ? ນີ້ແຫຼະ ນີ້ແຫຼະ. ມີບໍ່ ໄປຊື້ເດ້. ນີ້ຈັກໜ່ອຍຊິໄປຊື້ນ້ຳຫວານໃຫ້ເພິ່ນ. ວັນນີ້ລົດອີ່ຫຍັງຊິເຂົ້າມານີ້ນີ້? ລົດເຄນເດ້. ລົດເຄນ ຍົກເສົາຫະ? ຍົກເສົາ. ເພື່ອວ່າຊິກຶ່ງນີ້ແຫຼະ ຫາບໍ່ໂກພີ່ນ້ອງ. ມື້ແລງບໍ່? ກຶ່ງມື້ແລງບໍ່? ມື້ແລງຫັ້ນເນາະ ຄັບແລງກໍໄດ້ຕິ. ທັນບໍ່? ຮະ? ເອົ້າ ຄັນທັນມາກຶ່ງ ເຮົາກຶ່ງຍັບມານີ້ນະ. ບໍ່ໄດ້ໄປໃສເດ້. ແຕ່ບໍ່ຕຽງພຸ້ນເດ້ ເຈົ້າຊິໄປນຳບໍ່ຕຽງບໍ່? ກະບໍ່ໄດ້ໄປ ຢູ່ນີ້ກະເຮັດຊ່ອຍເຈົ້າກະເຮັດ ກຶ່ງອັນນີ້ຕັດກາເຟແລ້ວກະ ຂ້ອຍຊິຕັດນີ້ ມື້ໃດເພິ່ນນະ ມື້ແລງ ມື້ອື່ນ ມື້ອື່ນບໍ່ລົດແຊນ ບໍ່ ຊິຍໍ ເອົ້າ ເດັກນ້ອຍຕິ ເດັກນ້ອຍບໍ່? ເດັກນ້ອຍ ກໍມັກໄດ້ກັບເດັກນ້ອຍ ຊຳຊາ ແກຊຳຊາ ມື້ວັນທີ 22 ຍໍ ແຕ່ວ່າລົດຊິມາສົ່ງເສົາຫັ້ນມື້ໃດ? ວັນທີ 22 ພຸ້ນແຫຼະ ມາສົ່ງເສົາຫັ້ນ ຄັນທັນກະມາຊ່ອຍ ຄັນບໍ່ທັນກະບໍ່ເປັນຫຍັງ ຈະອັບເດດ ຄັນມື້ນີ້ກະຂັບແລງ ມັນຊິແລງໃຫ້ມັນເຊົາແດດ ກະ ເຊົາແດດພຸ້ນແຫຼະເນາະ ເອົາຜ້າມາຕັດ ຕັດແລ້ວກາເຟບາງຕົ້ນ ຕັດແລ້ວ ແລ້ວກໍກຶ່ງ ກຶ່ງຕົວນີ້ ນີ້ແຫຼະເນາະ ຮອດນີ້ແລ້ວເນາະພີ່ ແມ່ນ ແຄ່ນັ້ນນະ ລົດມັນຫົວມັນກໍຊິສ່ຳນີ້ແຫຼະເນາະ ສ່ຳນີ້ແຫຼະ ແມ່ນບໍ່ຊ່າງ? ສ່ຳນີ້ແຫຼະຫົວມັນເນາະ ຫົວຈັ່ງໃດ? ຫົວລົດນະ ສ່ຳນີ້ ລົດເຄນຫັ້ນ ມາຍົກເສົາຫັ້ນນະ ສ່ຳນີ້ແຫຼະ ແຕ່ເບິ່ງນັ້ນກໍຊິໄປທາງເບິ່ງ ມັນຊິຂ້າງກໍໄດ້ຕິ ຊິຂ້າງ ໃຫ້ມັນແລ່ນເຂົ້າມາເລີຍເດ້ ແລ່ນເຂົ້າມາແລ້ວມັນ ຕິຂັບມັນ ເຄນ ນັ້ນແຫຼະ ສ່ຳນີ້ກໍໄດ້ ມັນແລ່ນເຂົ້າໄປເລີຍ ແຕ່ມັນຊິເຂົ້າຈ້ຳໆແດ່ເດ້ ແມ່ນ ມັນຊິຍົກແຕ່ພຸ້ນມາເດ້ ແມ່ນບໍ່? ຍົກແຕ່ເສົາກາງອອກມາ ອັນນີ້ເພິ່ນອັນນັ້ນມາແລ້ວກໍໃສ່ເລີຍວ່າເສົາ ຫຼືວ່າປະກັນ? ຍໍເລີຍມື້ນັ້ນ ຍໍເລີຍ ລົງເລີຍ ຕັ້ງເລີຍ ຕັ້ງເລີຍ 22 ເດ້ ມັນເວົ້າກັນງ່າຍເດ້ ສ່ຽວ ສ່ຽວໃຜບັດນີ້? ເອົາ ຕອນເຮົາໄປຖ່າຍເດ້ ເຮົາໄປເອົາ ໂອ້ ຢູ່ລຸ່ມພຸ້ນມາ ເຮົາເອົາປອກ ເອົາປອກອັນນີ້ ດິນບລັອກ ເຮົາໄປເອົາດິນບລັອກຕິ ປອກກັບດິນບລັອກຫັ້ນແຫຼະ ຜູ້ນັ້ນບໍ່? ນີ້ເພິ່ນມາສົ່ງ ສົ່ງແຮ່ ລະຢູ່ອີ່ຫຍັງ ຂ້ອຍລືມລະ ກາເຟ ບ່ອນກາເຟ ໂດຍ ໄປແດ່ແຫຼະ ຊັ້ນສ່ຽວເຈົ້າ ສ່ຽວເຈົ້າ ຊ່ອຍ ຄັນຄົນອື່ນເພິ່ນວ່າ ຍົກກະແສນໜຶ່ງພຸ້ນເດ້ ເສົາລະແສນ ອັນນັ້ນຕັ້ງຊ່ອຍກັນ ແປດເສົາເພິ່ນເນາະ ອັນບໍ່ມີກໍຕິດໜີ້ເພິ່ນ ເຮົາບໍ່ຕິດໜີ້ນະພີ່ນ້ອງ ບໍ່ມີກໍປະ ບາບເນາະ ແມ່ນຢູ່ສ່ຽວ ສ່ຽວແລ້ວເກີນວ່າ ຕຳອິດກໍຮັກແພງກັນແມ່ນບໍ່? ຕິດໜີ້ຫຼາຍກໍຊັງກັນເລີຍ ບໍ່ກ້າຖາມເດ້ຈັກໜ້ອຍເດ້ ສ່ຽວແລ້ວຊິຜິດກັນ ບໍ່ກ້າຖາມນີ້ແມ່ນ ບໍ່ກ້າຖາມນີ້ເວົ້ານຳຫຼັງບັດນີ້ແມ່ນບໍ່? ໂອ້ ສ່ຽວກໍບໍ່ໃຫ້ຈັກເທື່ອ ແມ່ນຫຍັງ? ອັນນີ້ກິນເຂົ້າ ເອົາ ກິນກ່ອນ ຖ້າບໍ່ມີກ່ອນ ກິນບັດນີ້ ຖ້າບໍ່ມີເພິ່ນກ່ອນ ກິນເຂົ້າ ກິນ ປີ້ງຫູໝູ ປີ້ງຫູໝູ ແຈ່ວ ແລ້ວໄປ ກິນເຂົ້າທ່ຽງ ກິນຊ້ຳທຸກໆໄດ້ຍາກ ໂອ້ຍ ອາຫານດີແຫຼະ ອາຫານດີເດ້ຊ່ຳນີ້ ໜ້ອຍໃຫ້ບ່າວມິກມາພຸ້ນແຫຼະ ພີ່ນ້ອງເອີຍເນາະ ຊິອອກໄປຊື້ກິນ ຊື້ກິນ ບ່າວຕຽງເພິ່ນກໍຍັງບໍ່ທັນໄດ້ມາ ຍັງເດ້ ຈັກໂມງ? 12 2 ປາຍແລ້ວ ບ່າວຊາຍເພິ່ນໄປໃສ? ບ່າວຊາຍເພິ່ນ ໄປທຳບຸນບໍ່? ທຳບຸນ ເຂົ້າວັດບໍ່? ເຂົ້າວັດຟັງທຳເພິ່ນ ອໍ 12 ໂມງເຄິ່ງ ຕອນແຊັດຫາເມື່ອກີ້ ຫາບ່າວເມກ ເພິ່ນວ່າຍັງອາບນ້ຳ ກຳລັງອາບບໍ່? ຕອນປະມານ 11 10 ໂມງຫັ້ນແຫຼະ ປົກກະຕິເພິ່ນຕື່ນສ່ຳນັ້ນເດ້ 10 ໂມງນີ້ຕື່ນ 10 ໂມງ ເພິ່ນເຂົ້າຕະຫຼອກຕະຫຼາດກໍປະມານ 1 ໂມງ ກິນໃນເຂົ້າກິນນ້ຳ ໂອ້ ຕົ້ນອັນນີ້ເນາະ ນີ້ເນາະ ໃສ? ດອກກົກອີສັງແຫຼະ ດອກຄູນ ດອກຄູນ ກົກຄູນ ຄັກແລ້ວຈຸນີ້ນີ້ ຕອນນັ້ນກາເຟດົກໄດ້ຢູ່ນີ້ ແມ່ນບໍ່? ມັນຫຼາຍປີເດ້ ກາເຟດົກຢູ່ ແຕ່ວ່າມີແຕ່ຫີນເທົ່ານີ້ ຫີນມັນບໍ່ງາມ ບ່ອນຫີນນີ້ ແຕ່ວ່າຢູ່ຫັ້ນບໍ່ມີຫີນເນາະ ໂອ້ໂທ້ ບໍ່ມີຢູ່ ນີ້ ຍັງວ່າຢູ່ອື່ນປອດໄພເບິດ ເນາະ ດິນເຮົາອີກ ແຕ່ບ່ອນໃດຂີ້ຮ້າຍເຂົາໃຫ້ເຮົາເດ້ ມັນງາມເຂົາເອົາເອງ ໂອ້ ມົດແດງມີໄຂ່ຢູ່ບໍ່? ເອົາເອງ ເອົາກໍບໍ່ໄດ້ນະ ບໍ່ເປັນຫຍັງດອກເນາະ ໄຟຕໍ່ໃສ່ໄຟນີ້ ຕໍ່ມາແຕ່ພຸ້ນບໍ່? ແຕ່ເຮືອນພໍ່ເຖົ້າ ສາກໄດ້ເດ້ ສາກຫຍັງສາກ ຕໍ່ມາເລີຍໄຟ ມັນແລ້ວ ເດີ ຢາກມີຕູ້ມີຫຍັງເປີດມາ ມາເປີດໂລດ ເພງ ຕອນຖ່າຍຄລິບກໍບໍ່ເປີດ ບັດຫຼັງເຊົາປິດ ເປີດຄລິບແລ້ວກໍເປີດ ຕໍ່ບັດນີ້ ເພາະວ່າເປີດເພງບໍ່ໄດ້ ຕິດລິຂະສິດ ບໍ່? ຕ່າງກິນເຂົ້າພີ່ນ້ອງເອີຍ ບໍ່ແຫຼະ ເຫັນບໍ່ ໝໍ້ອີກຕັ້ງປ້າຍມັນເຮັດຢູ່ ເວລາມັນກໍ່ ມັນປ້ອນ ປ້ອນ ປ້ອນ ແລ້ວມັນຈັ່ງກໍ່ ໂອ້ ເຂົາຍົກໂປ້ຢ່າງໃຫຍ່ ເປັນຕາມ່ວນຢູ່ເດ້ ກະມ່ວນ ຄົນເຂົ້າໄປເບິ່ງຂະໜາດ ອາກາດທີ່ນີ້ມັນເຢັນຄັກ ບັນຍາກາດກວ່າຢູ່ທ່າແຕງ ຫ້ວຍດຳໃໝ່ ບ້ານຫ້ວຍດຳ ທ່າແຕງນີ້ ແຕ່ວ່າຄັນເຂົາເຮັດບ່ອນຫຍັງ ບ່ອນເຂົາລ້ຽງໝູ ຄັນໝູເຂົາໃຫຍ່ ໂອ້ ທໍລະມານ ເໝັນຂະໜາດ ໝອຍເວົ້າ ຢູ່ຫັ້ນນັ້ນ ຂ້ອຍກາຍໄປກາຍມາ ຕອນນັ້ນຍັງເໝັນນະ ຄື ໂອ້ ຂະໜາດ ເບິ່ງຫັ້ນ ວ່າ ແຕ່ດຽວນີ້ເຂົາບໍ່ລ້ຽງແລ້ວບໍ່ເນາະ? ບໍ່ຮູ້ເດ້ ເຂົາບໍ່ລ້ຽງບໍ່ນີ້? ເຂົາຍັງລ້ຽງບໍ່ຢູ່ຫັ້ນ ໝູຫັ້ນ? ບໍ່ຮູ້ ມັນ ຄັນວ່າເຂົາຊິຕິກະຢູ່ນີ້ກະສຸກສາລາເນາະ ກະສຸດເຂົາ ສຸກສາລາບໍ່ເໝັນບໍ່? ລ້ຽງຕິ ກໍຢ້ານເຂົາບໍ່ໃຫ້ລ້ຽງບໍ່ຈັກ ພີ່ນ້ອງຜູ້ນີ້ລ້ຽງໝູ ໃຜ? ເຂົາຢູ່ນີ້ຕິ ບໍ່ແມ່ນອັນນັ້ນບໍ່ ບຸນຍົງຫັ້ນບໍ່? ບຸນຍົງ ແມ່ນ ຈັກແຕ່ຈັກເພິ່ນເຊົາແລ້ວບໍ່? ວ່າຖ້າວ່າເຊົາຄັກຢູ່ດອກຢູ່ຫັ້ນ ດິນນັ້ນນະ ດິນປາໂນ ຢູ່ ມັນລົ້ມສະຫຼາຍນະ ພວກລ້ຽງໝູ ແຕ່ກີ້ຫັ້ນລາວຫັ້ນວ່າເອງຊິໃຫ້ຂ້ອຍດິນຕອນນັ້ນຫັ້ນ ບຸນຍົງບໍ່? ບໍ່ ປາໂນຫັ້ນນະ ດິນນັ້ນບໍ່? ເຮັກຕາໜຶ່ງຫັ້ນ ຈັກໄດ້ບໍ່ເຮັກຕາ ຂ້ອຍຍັງບໍ່ໄດ້ ເບິ່ງ ນັ້ນແຫຼະ ໃຫ້ເຈົ້າເລີຍມາເລີຍ ເພິ່ນວ່າເຕັງຊິໃຫ້ຂ້ອຍແຕ່ກີ້ຫັ້ນ ດິນຢູ່ຫັ້ນນະ ບາດແລ້ວຫັ້ນ ມີລາຄາ ກັບໄປກັບມານະ ກັບໄປກັບມາ ແລ້ວມັນມີລາຄາແລ້ວເອົາຄືນ ກັບໄປກັບມາ ກັບຢູ່ ມັນກໍ ບໍ່ ນີ້ນະ ຫຼັງຂ້າມຫ້ວຍນ້ຳໃສຫັ້ນ ກໍມີຄືກັນຢູ່ຫັ້ນ ດິນຢູ່ຫັ້ນ ໃຊ່ເຈົ້າ ປ່ຽນແຜນ ປ່ຽນໄປປ່ຽນມາອີກ ຕົວໃດຊິເອົາ? ບໍ່ມີ ບໍ່ໃຫ້ເລີຍບັດນີ້ ບໍ່ໃຫ້ເລີຍ. ຕົວໃດກໍບໍ່ມີແລ້ວດຽວນີ້ ນີ້ ແຍກເລີຍ. ກັບຢູ່ພຸ້ນກໍມີຄືກັນ ດິນລາວຢູ່ພຸ້ນ ເຂົ້າບ່ອນໜອງກັນຫັ້ນເດ້ ບ່ອນໂຄ້ງຕົວນັ້ນເດ້ ໄປທາງນັ້ນອີກ. ແຕ່ຕົວນັ້ນລາວໃຫ້ອັນນັ້ນ ໃຫ້ອ້າຍກິ ອ້າຍກິ ຫ້ວຍຊາຍຫັ້ນແຫຼະ. ບັດນີ້ຫັ້ນ ແຕ່ກີ້ລາວເອົາເມຍເດ້ ກອກຫັ້ນ ບັດນີ້ສອງຄົນເພິ່ນຫ່າງກັນປະກັນ ບັດນີ້ນີ້ ໄປຕິດດິນນຳອ້າຍກິອີກ ບັດນີ້ນີ້ ຕອນນັ້ນ ບໍ່ແລ້ວກໍໃຫ້ເນາະ ໃຫ້ລູກຫຼານກໍໃຫ້ໂລດແມ່ນບໍ່? ເອີ ກໍຊິໃຫ້ກໍໃຫ້ໂລດແຫຼະ ຍາກຫຍັງ ກໍຊິໃຫ້ກໍໃຫ້ຕອນນີ້ໄດ້ ຂ້ອຍນີ້ກໍຊິໃຫ້ກໍ ບໍ່ແມ່ນວ່າຊິເອົາຊື່ໆດອກ ຕ້ອງມີເຊັນກັນເລີຍ. ເອີ ຄັນໃຫ້ແລ້ວກໍແມ່ນຊິເອົາຊື່ໆນະ ເຮົາກໍຕອບແທນ ໃຊ່ບໍ່? ຄ່າ ຄັນວ່າ ຄ່າລາວເສຍພາສອກພາສີຕາດິນຫັ້ນແຫຼະ. ເພິ່ນຊິໃຫ້ຫຼາຍກໍບໍ່ດອກເນາະ ມີເບິດແລ້ວ 10 20 ລ້ານກໍໃຫ້ຢູ່ແມ່ນບໍ່? ດິນເປັນຕາແມ່ນບໍ່? ແມ່ນ. ກັບຫຼັງໂຮງງານດິນຈີ່ເກົ່າຫັ້ນ ກໍມີເຮືອນດິນລາວຢູ່ຫັ້ນ ບັດດຽວນີ້ ແຕ່ວ່າລາວບໍ່ໄດ້ເບິ່ງ ໃຊ່ບໍ່? ຮະ? ດຽວນີ້ບໍ່ໃຫ້ແລ້ວ ຂາຍ 600 ສົມມຸດ ບໍ່ໃຫ້ແລ້ວ. ແຕ່ກີ້ຫັ້ນລາວວ່າຕົວເອງຊິໃຫ້ ແຕ່ກີ້ຫັ້ນຄືຂ້ອຍກໍບໍ່ຢາກໄດ້ອີກ ແຕ່ກີ້ນະ ເປັນຫຍັງບໍ່ຢາກໄດ້? ມັນເໝັນຂີ້ໝູນະ. ໂອ້ຍ ແມ່ນ ແມ່ນເອົາກ່ອນນະເຮົານີ້ເນາະ ເອົາປະແລ້ວ ເຊັນສັນຍາຮຽບຮ້ອຍແມ່ນບໍ່? ມີໃບຕາດິນຊື່ເຮົາ ໂອ້ ມີແຮງ ສອງຢ່າງ ປະໄວ້ ນີ້ແຫຼະເຂົາວ່າ ພີ່ນ້ອງເອີຍເນາະ ແລກໆນີ້ເຂົາວ່າຄືບ່າວຕູນວ່າແຫຼະ ຍິນບໍ່? ດິນພີພາສາເດ້ ຫຼັງເຮືອນບ່າວຕູນ ບໍ່ມີໃຜຢາກໄດ້ ບ່າວຕູນນະ ໄປຈົກຜູ້ໃດກໍບໍ່ເອົາ ຈົກຜູ້ນີ້ກໍບໍ່ເອົາ ວ່າດິນພີພາສາ ໃກ້ພີພາສາບໍ່ເອົາ ບໍ່ເອົາ ກໍເລີຍພໍບ່າວຕູນເອົາ ເອົາໄດ້ຫຼາຍກວ່າໝູ່ລາວ ດິນພີພາສາເດ້ ໃຜກໍບໍ່ເອົາໃກ້ນະ ລາວກໍໄດ້ຫຼາຍບາດ ໄດ້ຫຼາຍປັບ ບາດນີ້ມັນຢູ່ໃກ້ທາງບາດນີ້ ດຽວນີ້ໃຜກໍຢາກໄດ້ບາດນີ້ ໃຜກໍຢາກໄດ້ ພີພາສາຕອນນັ້ນບໍ່ຢ້ານບາດນັ້ນ ຢ້ານແລ້ວ ບາດດຽວນີ້ອັນຢາກນອນໃກ້ຊ້ຳ ຢ້ານເວີຍ ດອກໄປ ຮະ ມີຫຍັງ ແຕ່ກ່ອນດອກເປັນຜ່ານເປັນຫຍັງແລ່ນເຂົ້າພີພາສາແລ້ວ ນີ້ໄດ໋ບ້ານນາຮັງນີ້ ພີພາສາບ້ານນາຮັງເດ້ນີ້ ນາຮັງ ພີພາສາແຕ່ນີ້ 10 ລ້ານ ພີພາສາບ້ານນາຮັງ ແຕ່ດຽວນີ້ໄປພຸ້ນເບິດແລ້ວຕິ ພີພາສາ ເຂົາຢູ່ຫັ້ນຕິ ບໍ່ ເຂົ້າໄປຫັ້ນເບິດ ດຽວນີ້ເຂົາຍັງຫັ້ນບໍ່? ບໍ່ແລ້ວຕິ ບໍ່ ບ້ານນາຮັງບໍ່? ດຽວນີ້ເຂົາໄປພຸ້ນເບິດແລ້ວ ເຂົາຍິນນ້ອງບອງລາວວ່າ ກະຫັ້ນເດ້ ຫັ້ນພີພາສາ ກໍຍັງເຂົ້າຫັ້ນບໍ່? ບໍ່ ນີ້ອັນພາສາເກົ່າ ແຕ່ວ່າຫຍັບໄປຫັ້ນອີກ ເຈົ້າບໍ່? ແມ່ນບໍ່? ຫຍັບໄປຫັ້ນອີກ ເພາະວ່າ ແຕ່ວ່າເຂົາບໍ່ໃຫ້ຝັງໄດ້ຢູ່ຫັ້ນ ເພາະມັນເປັນໂນນຫີນນີ້ ເປັນໂນນຫີນ ກໍເລີຍໄປຢູ່ບົນຫຼຸມຫັ້ນ ນ້ຳຖ້ວມຫັ້ນ ທາງໄປສວນແມ່ເຖົ້າຫັ້ນແຫຼະ ຄັນໄປກໍເຫັນຢູ່ເດີ ນ້ຳຖ້ວມຢູ່ຫັ້ນ ເປັນຄະໂລຄະເລຢູ່ ປົກກະຕິເດ້ ຜີກໍຫັນໃຈບໍ່ໄດ້ເດ້ ນ້ຳຖ້ວມ ໂຜຂຶ້ນມາບໍ່? ໂອ້ຍ ນ້ຳຖ້ວມນີ້ແຫຼະ ຢູ່ບ່ອນຫັ້ນ ໃຜ? ພີພາສາຢູ່ຫັ້ນນະ ພີພາສາຢູ່ຫັ້ນ ບ້ານອາຫັງ ນ້ຳຖ້ວມ ແຕ່ເຮັດຈັ່ງໃດ ແນວເຂົາແບ່ງເຂດໄດ້ແມ່ນບໍ່? ເຂດນີ້ບ້ານອາຫັງ ເຂດນີ້ບ້ານດາມດຽວ ບ້ານຫ້ວຍດຳ ແບ່ງເຂດໄດ້ຄືກັນ ພະນີ້ຈະຖືດ້າມດຽວນີ້ ແຕ່ວ່າບ່ອນດຽວຫະ ພະ ບ່ອນດຽວນີ້ ມີຢູ່ແນວຕັດແຕະ ແຕ່ວ່ານ້ອງເພິ່ນເອົາໄປນີ້ ເພິ່ນໄປສ້າງສວນຢູ່ນີ້ ແຕ່ໝົດແລ້ວປານນີ້ ແບັດຫັ້ນ ໂຕເລື່ອຍຫັ້ນ ເລື່ອຍ ໂອ້ຍ ເອົາເລື່ອຍຫັ້ນດີກວ່າ ຊື້ເລື່ອຍບໍ່? ເລື່ອຍຫັ້ນ ໂຕໄມ້ແຮງເຂົ້າຄັກ ແສນປາຍເນາະ ຖ້າຢາກໃຫ້ດີມັນກໍຂຸດແລ້ວເຮີ້ຍ ມັນຕ້ອງໄດ້ຂຸດ ມັນອັນນີ້ ເກິ່ງຮາກມັນແຫຼະ ກາເຟນີ້ ຮ້ອນແຮງເມື່ອຍ ຮ້ອນ ເອົາສ່ຳລົດເຂົ້າໄດ້ ແຕ່ວ່າ ລົດເຂົ້າໄດ້ຊື່ນະນີ້ ແຕ່ວ່າຫົວອັນບໍ່ທັນມ້າງກໍໄດ້ ມີແຕ່ເຮົາເຮັດທາງໃນນີ້ກ່ອນ ແມ່ນ ບັດແລ້ວ ມ້າງບໍ່ຍາກດອກ ມັນເປັນຕອນມີແຕ່ໄມ້ນະຕອນນັ້ນ ພຸ້ນແຫຼະ ບັດລົດມາພຸ້ນແຫຼະຈຶ່ງມ້າງ ເຮົາເຮັດທາງໃນນີ້ສະອາດ ແຕ່ຊິວິດຢູ່ບໍ່ເດ? ວິດຢູ່ດອກ ຂ້ອຍຢ້ານບໍ່ວິດ ກົກກາເຟ ກົກກາເຟຕົວນັ້ນເນາະ ເສຍດາຍເດ້ ບໍ່ ເສຍດາຍ ວິດ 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 ລົດຄົນນັ້ນເດ້ ຄົນເຖົ້າ ເຮັດ ລອຍມາຊິ ບໍ່ວິດກໍເອົາແຕ່ລຸ່ມເລີຍແລ້ວ ຕັດກົງທອກຕົວນີ້ເນາະ ສ່ຳກົກກາເຟນະ ບໍ່ຢາກຕັດກົກກາເຟກາງຕົວນັ້ນ ກຽມແລ້ວ ໂອເຄ ເພາະວ່າລົດຂອງເຂົາບໍ່ມາ ມັນກຽມຍາກ ດີດອກ ຂັບລົດເຂົາກໍໄປໄດ້ ຂົາບໍ່ມາແຫຼະ ເຂົາເບິ່ງຫີນເຂົາກໍຢ້ານ. ຖາມອັນນັ້ນບໍ່? ຫຶ? ຖາມມະຫາລາບໍ່? ປະມານ 3-4 ແສນນີ້ນະ ເຂົາບໍ່ເອົາ. ຄັນບັກຫຳເຍາະບຸນມີມັນຕ່ຳໂພດ. 4 ແສນບໍ່? ສ້າງເຮືອນ ບໍ່? ມັນບໍ່ໄດ້ວ່າໄດ້ແພງດອກ. ຕອນນີ້ມັນຄືໄດ້ຕົວບໍ່ໄດ້ອີ່ຫຼີ ມັນກໍຍອມ ຕົວມັນຕັນບໍ່ອອກ. ອັນນີ້ມັນຊິຢູ່ຈະບໍ່? ເອີ ຢູ່ໄດ້ຢູ່. ສ່ຳນີ້ຖືວ່າໄດ້ດອກ. ມັນກໍຕໍ່ ກະຕໍ່ກັບຫີນ ກະຕໍ່ອັນນີ້ກໍມັນບໍ່ໄດ້ເລິກເດ້ ກາເຟອັນນີ້ ບໍ່ຄືກາເຟກ້າງເດ້. ເອີ ຕົ້ນຕ່ຳນີ້ມັນສູງ. ເອີ ບໍ່ ຖືກຢ່າງ ຖືກຢ່າງເດ້. ໂອ້ ກໍຢ້ານຄືກັນ ໃຄສ່ວນຫຼາຍກໍຢ້ານກະຕໍ່ນະ ພວກອັນນີ້ ຕົວສູງໆໃນເຂົາບໍ່ຢ້ານ ທຸຍໄປ ເຂົາເຫັນເດ້. ຕົວກະຕໍ່ມັນ ໂອ້ຍ ຕົວວ່າເຂົາທາງກະຈູດຫັ້ນ ຕອນນັ້ນແຮງຄັກ ເຂົາບໍ່ຢາກທຸຍຕອນນັ້ນ. ຢ້ານເນາະ. ເອີ ຕົວໃດຕ່ຳໆນີ້ ອັນຕະລາຍ ຢຽບ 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 ຢຽບດີແລ້ວ ບໍ່ຄຸ້ມຄ່າເລີຍເດ້ ໃສ່ຢາງລົດຫັ້ນ. ມີແຕ່ພຸ້ນແຫຼະ 22 ພຸ້ນນະ. ນີ້ເທົ່າໃດ 16 17 16 ມື້ນີ້ 17 18 19 20 21 22 ຍັງຫົກມື້. ມື້ວັນຈັນຫັ້ນນະ ຄືວ່ານະ ຈັນນະເນາະ. ແມ່ນ ເພາະວັນທີ 23 ເບົາຕຽງກໍເມືອເດ້. ເອີ ມີແຕ່ອັນນີ້ແຫຼະ ມື້ແລງພຸ້ນແຫຼະ. ແມ່ນ ເມືອເລີຍບໍ່ມາອີກ ກັບເມືອວັນທີ 4 ເພິ່ນລົງມາອີກ ມາແຈກເຄື່ອງ ຢູ່ ຈັກຢູ່ໃສ ຈັກຈຶ່ງຫຼືກະລຶມ ມັນຍັງບໍ່ຮູ້. ມາກັບນັ້ນ ຜູ້ໃຫຍ່ເພິ່ນ ຝັ່ງໄທ. ຊິມາແຈກເຄື່ອງລາວໃຕ້ ຍັງມາເບິ່ງລາວໃຕ້. ຊິພໍດີປີໜ້າເລີຍນະ ໄລ່ປີໜ້າເລີຍ ເພາະວ່າມັນເດືອນ 1 ເລີຍເດ້. ເດືອນ 1 ວັນທີ 4. ແຕ່ວ່າທີມງານລາວໃຕ້ບໍ່ຮູ້ຕົວນະ ແຕ່ວ່າບາງທີກະທີມງານລາວໃຕ້ກະໄດ້ເມືອ ເມືອ ຈັກຜູ້ໃດແດ່ເມືອບໍ່ຮູ້. ຊິເມືອໃສ? ເມືອຮັບແມ່ພິມຫັ້ນແຫຼະ ໄປ ຮັບຜູ້ໃຫຍ່ ສະຫວັນນະເຂດບໍ່? ເອີ ກໍຕ້ອງໄດ້ເບິ່ງອີກ ຕ້ອງໄດ້ ອັນນັ້ນກໍບໍ່ຮູ້ ແບບວ່າບໍ່ທັນໄດ້ຊັດເຈນຫັ້ນນະ ວ່າຊິເມືອແທ້ບໍ່ທີມງານນີ້ ຫຼືວ່າຊິຢູ່ ຫຼືວ່າຊິເມືອ. ຖ້າເມືອກໍເມືອໄປຮັບເອົາເຄື່ອງເພິ່ນຫັ້ນແຫຼະ ເອົາເຄື່ອງຜູ້ໃຫຍ່ຫັ້ນ. ແຕ່ວ່າບໍ່ໄດ້ເມືອກໍແມ່ນວ່າບ່າວຕຽງເອົາມາ ບໍ່ທັນໄດ້ຊັດເຈນຫັ້ນນະ. ເອົາມາກໍບໍ່ ໂອ້ ເຄື່ອງຫຼາຍບໍ່ໄດ້ດອກ. ເມືອກໍເມືອພຸ້ນແຫຼະ ກັບ ບ່າວໂກຊິເມືອບໍ່? ບ່າວຝົນບໍ່ຮູ້. ບໍ່ ບ່າວໂກນີ້ຊິເມືອບໍ່? ຂ້ອຍບໍ່? ຖ້າລົດວ່າງກໍເມືອ ຖ້າບໍ່ວ່າງກໍຢູ່ ບໍ່ເປັນຫຍັງ. ລົດບ່າວຝົນບໍ່? ເອີ ໂອ້ ໃຫ້ພວກນ້ອງເດີມ ບ່າວເຈັບ. ໂອ້ ນ້ອງເດີມກໍເມືອບໍ່? ຮະ ເມືອຫັ້ນແຫຼະ. ໂອ້ ເພາະວ່າສິ່ງສຳຄັນ ແມ່ເພິ່ນຢາກລົງມາຫານ້ອງເດີມຫັ້ນນະ. ລົງມາຫານ້ອງເດີມ ເນາະ ແລ້ວກໍມາທ່ຽວລາວໃຕ້ເລີຍ. ໃຫ້ນ້ອງເດີມກັບບ່າວເຈັບ ບ່າວຕູນ ບ່າວຝົນ ນ້ອງບອງ. ເມືອນີ້ 200 ພຸ້ນເດ້ 200 ກວ່າກິໂລ. ເມືອສະຫວັນນະເຂດເນາະ. ໂອ້ ແມ່ນແລ້ວ. ໄກແລ້ວ 200 ໂລ. ທາງຕາໂອຍນີ້ມັນບໍ່ໄກ. ຕາໂອຍບໍ່? ທາງຍາກ ຍາກທາງ ຍາກ ຍາກປູຢາງຮອດບ້ານປະແນະ ງາມດີວິວ ມີພູລຸ່ມເຫັນນ້ຳຊິໄດ້ນອງ. ໂອ້ ຄັນລົດຕົກມາ ຕາຍ. ເຂົາວ່າຍາກ ເຂົາວ່າ ບ່າວຕຽງເພິ່ນມາທາງ ກົກໄມ້ເລີຍ. ເມືອທາງເຊກໍໄດ້ ເມືອປາກເຊ ນີ້ ບ່ອນເຊລະນອງ ເບິ່ງນ້ຳເບິ່ງ ໂອ້ຍ ວິວງາມ ງາມຢູ່ດອກ. ຂີ່ເລາະຮອບເພິ່ນວ່າ ບໍ່ຈື່ແລ້ວ ພໍໄປວຽງຕະກີ້. ເຈົ້າຕາໂອຍບໍ່ປູ ເຄີຍໄປວຽງບໍ່? ເຄີຍ. ບັນທຸກມັນລັດທາງນັ້ນມັນໄປ ແກ່ເຄື່ອງມາທາງ ເຄີຍໄປວຽງເທື່ອໜຶ່ງນີ້ແຫຼະ. ເທື່ອດຽວນັ້ນແຫຼະ ປີ 2022 ຫັ້ນ ຫາກະວິດໂຄວິດໃໝ່ ໆ. ໂດຍ ລັກໄປນີ້ ໄປກໍບໍ່ແມ່ນຊິໄປທ່ຽວໃສນະ ມີແຕ່ ຢູ່ໂຮງແຮມຊື່ໆ. ໄປຫົວໜ້າລາວໄປປະຊຸມເດີ ລຸງລາວໄປປະຊຸມ ເຮົາກະຕິດລົດໄປນຳຫັ້ນນະ. ໂດຍ. ໄປທ່ຽວແຖວ ຈັກຕະຫຼາດຫຍັງ ຕະຫຼາດ ລືມແລ້ວ ບໍ່ຈັກ ບໍ່ຈື່ລະ ເທື່ອດຽວນັ້ນແຫຼະ ໄປວຽງຈັນ. ໄປຮອດວຽງບໍ່? ຮອດວຽງນະ ແຕ່ວ່າຮອດປະຕູໄຊກັບ ອີສັງແຫຼະ ປະຕູໄຊກັບອີຫຍັງແດ່ວະ ລືມເລີຍ ນະ ພະທາດຫຼວງ. ເອີ ພະທາດຫຼວງຫັ້ນ ເຫັນແຕ່ຢູ່ໃນລົດຊື່ໆ ບໍ່ໄດ້ລົງໄປດອກ. ຂີ່ລົດອ້ອມຫັ້ນນະ ຜ່ານ ຄືບໍ່ລົງ? ບໍ່ໄດ້ລົງ ຕອນນັ້ນກະເຫັນກະຕອນຊິເມືອຊື່ໆ ເຫັນຫັ້ນ ລ້ຽວໄປ ລາວລ້ຽວໄປທາງນັ້ນ. ອຸດສ່າໄປຮອດວຽງເນາະ ແຕ່ບໍ່ໄດ້ ບໍ່ໄດ້ລົງຊ້ຳ ບໍ່ໄດ້ລົງຈາກລົດຊ້ຳ ເຫັນຢູ່. ດຽວ ໂອ້ ນີ້ບໍ່ປະຕູໄຊ ຊ່ວງນັ້ນເຂົາກຳລັງເປີດໄຟແສງສີເດ້ ມີເຈັດສີບໍ່ ຫຼືເທົ່າໃດແຫຼະ ປະມານນັ້ນແຫຼະ ມີເຈັດສີ ປະຕູໄຊ ປະຕູໄຊ. ບໍ່ ລົງໄປໝົດແລ້ວ. ຖ່າຍຮູບຢູ່ບໍ່? ໂອ້ຍ ອັນນີ້ເຕັມ ປະຕູໄຊ. ປີກາຍນັ້ນເນາະ ຈະໄປແມ່ນບໍ່? ໂດຍ. ໄປທາດຫຼວງ ໄປອັນວັດແມ່ສີເມືອງ. ວັດແມ່ສີເມືອງກໍໄດ້ເຂົ້າ ວ່າຊິໄປວັດ. ມີໂອກາດຈັ່ງໄດ້ໄປທ່ຽວອີກ. ແຕ່ ໂອ້ ຍາກແລ້ວຊິມີໂອກາດ ທ່ຽວ ບ່າວນົງ ພີ່ນ້ອງເອີຍ ຄັນຫັ້ນບໍ່ແມ່ນມີໂຄງການ ບໍ່ໄດ້ໄປ. ມັນມີໂຄງການບໍ່? ໂຄງການຫຍັງ? ໂຄງການມັນຕົ້ນເດ້. ອໍ ໄປຝຶກອົບຮົມ. ເອີ ມັນຕົ້ນວຽງເນາະ. ໂດຍ ໄປຝຶກອົບຮົມຢູ່ວຽງ ແຕ່ວ່າບໍ່ແມ່ນບ່າວນົງຖືກເມຍ. ຖືກເມຍ ແຕ່ກໍໄປນຳກັນ. ແຕ່ເພິ່ນບໍ່ໄດ້ເສຍຫຍັງເດ້ເພິ່ນ ຄ່າຫ້ອງເດ້ ຄ່າຫ້ອງກະບໍ່ໄດ້ເສຍເດ້ເພິ່ນ. ແລ້ວກໍຄ່າລົດເພິ່ນກໍບໍ່ໄດ້ເສຍ. ຄ່າກິນເພິ່ນກໍບໍ່ໄດ້ເສຍ. ນີ້ ດຽວນີ້ເຂົາກໍຕ້ອງການຄືກັນ ພວກບໍລິສັດພາສໂກ. ອໍ ເຂົາໄປທ່ຽວຝັ່ງໄທ ໄປຝຶກອົບຮົມໂຕນີ້ ໄປທ່ຽວຝັ່ງໄທ ແລ້ວກໍ 3 ປີ ຫຼາຍຈັງຫວັດນັ້ນແຫຼະ ເຂົາໄປທາງຝັ່ງໄທຫັ້ນ. ທີ່ບ່າວນົງຫັ້ນເສຍໝົດເງິນ 5 ລ້ານ. ໂອ້ ສະເພາະແຕ່ຜູ້ດຽວເດ້. ບໍ່ໄດ້ໄລ່ທັງກັບເມຍ. ເຫັນຢູ່ຕອນໄປຫັ້ນ ຄິດວ່າໄປທ່ຽວກັບເມຍບໍ່? ບໍ່ ໝົດ 5 ລ້ານ. ເຫັນ ແຕ່ວ່າເມຍໄປຖືກໂຄງການເນາະ. ຂີ່ລົດພີນະ ຂີ່ນີ້. ຂີ່ໄປທ່ຽວໄປເບິ່ງເຂົາເຮັດວິຈອກວິໄຈອີ່ຫຍັງ ຄືວ່າວິທີເຂົາ ມັນຕົ້ນແນວນີ້ແນວນີ້ເຂົາເຮັດຫັ້ນນະ. ພີ. ດຽວນີ້ມິດແລ້ວເນາະ ມັນຕົ້ນເນາະ. ແຕ່ວ່າໄປເສຍເງິນ ບ່າວນົງເສຍເງິນ ເຂົາໃຫ້ມື້ໜຶ່ງເດ້ ຈັກບໍ່? ນອນຄືນດຽວເດ້. ບັດນີ້ເສຍເງິນນີ້ ເຮົາໄປນອນຫໍພັກໂຮງແຮມກະ 200,000 ແມ່ນບໍ່? ແລ້ວກະໄປທ່ຽວຢູ່ຕະຫຼາດມືດເພິ່ນ. ຕະຫຼາດມືດນະ ເຄີຍເຂົ້າເທື່ອໜຶ່ງ. ຕະຫຼາດກາງຄືນນີ້ ອັນກະເສຍແພງເດ້ ໂຮກິນ ແພງ ມີແຕ່ແນວແພງໆ ບັດນີ້ ຕະຫຼາດມືດ ຕະຫຼາດນັ້ນ ວຽງຈັນນະ. ແລ້ວກະເລາະແຖວອັນສວນເຈົ້າອະນຸວົງ ອັນນີ້ ໂອ້ຍ ກໍໄປຢູ່ ມີແຕ່ເທົ່າໃດ ຄືນໜຶ່ງບໍ່? ນອນຄືນໜຶ່ງ ແລ້ວກໍ 2 ວັນນະ 2 ວັນ 1 ຄືນ ໄປທ່ຽວ ບໍ່ໄດ້ໄປທ່ຽວໃສດອກ ມີແຕ່ໄປແລ້ວກໍມີແຕ່ຮອດ ຕອນນັ້ນລູກລາວຍັງຮຽນຢູ່ຫັ້ນເດ້. ໂດຍ ເປັນແພດຢູ່ວຽງຈັນ ກໍເລີຍໄປຕິດລົດໄປນຳບັດນີ້. ໂດຍ ມ່ວນບໍ່ໄປດອກຈຶງ? ຮະ? ໂອ້ຍ ມ່ວນຈັ່ງໃດແຫຼະ. ໜາວບໍ່? ໜາວ ບໍ່ໄດ້ເລາະໃສຊ້ຳ ມາກະຮອດນັ້ນກະຄ່ຳ ບັດນີ້ ບໍ່ເຮັດຫຍັງເລີຍເນາະ. ເອີ ບັດນີ້ຕອນເຊົ້າວ່າຊິພາເພິ່ນ ຕອນເຊົ້າວ່າຊິພາບ່າວຕຽງໄປດ່ານຫວຽດນາມ ບັດຝົນຕົກຊ້ຳ. ໂອ້ ບໍ່ໄດ້ໄປຈ້ອຍ ພໍດີເດີນທາງກັບ. ຄັນບໍ່ນີ້ ໂອ້ຍ ແດດຈັ່ງ ດຽວນີ້ກໍຍັງຕົກນະ ດຽວນີ້ທາງນັ້ນ. ເອີ ຕົກເລີຍ ເຫັນເຂົາເຈົ້າຖ່າຍຢູ່. ຄັນບໍ່ຕົກວ່າຊິໄປຊາຍແດນຫວຽດນາມ. ເອີ ໄປຊາຍແດນຫວຽດນາມເລີຍ ຂ້າມຫວຽດເລີຍ ຂ້າມຫວຽດເລີຍ ໄປຫວຽດເລີຍ. ມີບັດຜ່ານແດນບໍ່? ບໍ່ ມີແຕ່ອັນນີ້ ບັດປະຈຳໂຕກໍເຮັດຊົ່ວຄາວ. ເອີ. ໂອ້ ແຕ່ວ່າບ່າວຕຽງກັບບ່າວເມກມີຕິບັດສະປອດ. ແຕ່ວ່າບ່າວຕູນກັບບ່າວເຈັບນີ້ໄປບໍ່ໄດ້ ສອງຄົນນັ້ນ ນອນ ວ່າ ເຮັດບັດຜ່ານແດນໄປຫວຽດນີ້ງ່າຍເດ້ ໄປໄທຍາກ. ແມ່ນ ໄປຫວຽດງ່າຍຢູ່ ກະງ່າຍຢູ່ໄປຫວຽດ ໄປອີກເນາະ. ພາສປອດແລ້ວແຫຼະ ຄົບແລ້ວເນາະ ຄົບໝົດ ບໍ່ມີແຕ່ໃບບັດປະຈຳໂຕ. ຂ້ອຍມີບັດປະຈຳໂຕ ແຕ່ບໍ່ມີບັດສະປອດ. ເຈົ້າບໍ່? ເອີ. ໝົດ 4 ລ້ານເພິ່ນໄດ້ເຮັດ. 4 ລ້ານປາຍ 4 ລ້ານ 8 ຢູ່ບ້ານເຮົາບໍ່? ຊິເຂົ້າ 5 ລ້ານ. ວຽງ ຢູ່ປາກເຊນີ້ແຫຼະ. ໂອ້ ສະໝັດຊິເຂົ້າ 5 ລ້ານ. ຍາກເນາະ ທິດໜຶ່ງ ບໍ່ເປີດຢູ່ເມືອງ ຢູ່ແຂວງ ຢູ່ເມືອງໂລດແລ້ວ ຄືຢູ່ໄທ. ເຊກອງເຮົາກໍໄປພຸ້ນໝົດ. ເພື່ອສັງຄົມໄທ ມື້ນີ້ມື້ນີ້ ມື້ນີ້ມື້ອື່ນໄດ້ເສີຍ. ຄັກຢູ່ນັ້ນນະ ໄວທັນສະໄໝ. ເລັວທັນໃຈ. ປະມານນັ້ນແຫຼະພີ່ນ້ອງເອີຍ. ຍາວລະຄລິບນີ້ ທາງບ່າວໂກກໍມາ ເລົ່າໄປເລົ່າມາ ໃຫ້ພໍ່ແມ່ພີ່ນ້ອງ ນ້ອງເອີຍ ບ່ອນທີ່ຈະສ້າງບ້ານໃຫ້ບ່າວນົງນຳພີ່ນ້ອງເນາະ. ເຮືອນນີ້ຈັກແມັດຄູນຈັກແມັດເຮືອນນີ້? 9 ຄູນ 10 ປາຍ 9 ປາຍຄູນ 10 ປາຍ. ເຂົ້າ 9 ຄູນ 10 10 ຄູນ 9 12 12. ແມ່ນ. ເອີ ເຮືອນນີ້ 10 ຄູນ 12 ບໍ່? ຖືວ່າໃຫຍ່ 18 ເສົາພີ່ນ້ອງເອີຍ. ໃຫຍ່ແຫຼະ. ດີໃຈນຳ. ໂດຍ. ບໍ່ທັນແລ້ວດອກ. ຄ່ອຍເປັນຄ່ອຍໄປນັ້ນແຫຼະ. ກະວ່າຈັກປີຊິແລ້ວ? ປະມານ 5 ປີ. 5 ປີ. ຖ້າວ່າ ມີເງິນເນາະ. ຖ້າວ່າມີເງິນ 5 ປີ. ມ້າບໍ່ຢຽບ ຜີບໍ່ຂ້າ ມ້າບໍ່ຢຽບ. 5 ປີແລ້ວ. 5 ປີ. ຄັນມີເງິນ 5 ປີແລ້ວ ຄັນບໍ່ມີເງິນ 10 ປີ ບໍ່ແລ້ວ. 10 ປີກໍບໍ່ແລ້ວ. ມັນບໍ່ກາຍ 5 ປີດອກ ຄັນເຮືອນໂຕນີ້. ເອີ ໂອ້ຍ ຄັນມີເງິນບໍ່ກາຍເລີຍ ບໍ່ກາຍ 2 ປີ. ລາງທີຢ່າງສູງກໍ 3 ປີ. ເອີ. ຂ້ອຍອ່ານສະເພາະໃນໃຈຂ້ອຍນະ. ຫຼັງເປັນດ່າທີ່ແຫຼະ ເຂົາມີເງິນ ສອງພໍ່ລູກໄປເຮັດ. ອໍ ທີ່ ເອີ ມີ ທີ່ແຫຼະພີ່ນ້ອງເອີຍ ເອີ ເພາະວ່າຊ່າງເພິ່ນກຳລັງລົງມືທຳເນາະພີ່ນ້ອງເນາະ ເຮັດບ້ານບ່າວນົງ ພີ້ ບ່າວຕຽງເພິ່ນກຳລັງມາພີ່ນ້ອງເອີຍ ກຳລັງມາແຕ່ທີ່ພັກນັ້ນແຫຼະພີ່ນ້ອງເອີຍເນາະ. ໂຕ ບາງທີເພິ່ນຊິເຂົ້າໄປບ້ານບ່າວຕູນພີ່ນ້ອງເອີຍເນາະ. ເອົາ ບັດນີ້ກະທາງບ່າວໂກກະບໍ່ມີຫຍັງມາກມາຍເນາະພີ່ນ້ອງເນາະ ກະມາອັບເດດຂ່າວສານ ຫຼືວ່າອັບເດດຊ່າງເຮັດບ້ານໃຫ້ບ່າວນົງເນາະພີ່ນ້ອງເນາະ. ບັດແລ້ວກະຊິຊ່ອຍບ່າວນົງມື້ແລງນີ້ແຫຼະພີ່ນ້ອງເນາະ ກໍຄືກຶ່ງຫີນກຶ່ງຫຍັງເນາະ ເພາະວ່າໃຫ້ລົດເຄນເພິ່ນເຂົ້າມາໄດ້ເນາະພີ່ນ້ອງເນາະ. ບັດນີ້ທາງບ່າວໂກກໍຊິໄດ້ຈົບຄລິບເດີພໍ່ແມ່ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປເນາະພີ່ນ້ອງເນາະ. ບັດນີ້ທາງຊ່ອງບ່າວຕຽງເພິ່ນຊິຖ່າຍພີ່ນ້ອງເອີຍເນາະ. ສຳລັບຄລິບນີ້ດຽວບ່າວໂກຂໍຕົວລາໄປກ່ອນພີ່ນ້ອງເອີຍ ບາຍບາຍ.